ນີ້ກໍຖ້າ ໝາຍຄວາມວ່າ ຄັນວ່າໄດ້ເຮັດໄປທຳໄປ ມັນຕ້ອງມີບົດບັນທຶກ ວ່າໃນເມື່ອການຜິດພາດ ອະນາຄົດຕໍ່ໜ້າໃຜສ່ອງບໍ່ເຫັນເນາະ ເບື້ອງຫຼັງມັນຜ່ານມາແລ້ວ ໂດຍ ເບື້ອງໜ້າໃຜບໍ່ເຫັນ. ໃນເມື່ອເປັນຈັ່ງຊັ້ນນີ້ ພວກເຮົາກໍຢາກໃຫ້ມີນາງຕຸກເປັນ ມີຫົວຕີນປາຍໜອນໄດ໋. ແມ່ນແລ້ວ. ແມ່ນ ເຮົາຕ້ອງມີຜູ້ຮັບຮອງຕ້ອງຕອບ. ຖ້າວ່ານາງຕຸກນີ້ໄປບໍ່ສ້າງຢ່າງບໍ່ງາມ ຍົກຕົວຢ່າງວ່າ ຄືກັບສະພາບດຽວນີ້ແຫຼະ ຄືຕິດເຕົາຕິດແຖວໄປແລ້ວ ແມ່ນໃຜເປັນຜູ້ຮັບ? ຕາມຮີດຕາມຄອງເນາະ. ຢ່າໃຫ້ທາງນີ້ເປັນຜູ້ເວົ້າວ່າ ແມ່ນໃຜເປັນຜູ້ຮັບຮີດຮັບຄອງ. ໂອ້ ຖືວ່າທາງເພິ່ນກໍຍັງບໍ່ໄດ້ມາພົວພັນ. ບໍ່ ບໍ່ໄດ້ມາພົວພັນຫຍັງ ກໍພວກເຮົາຊິງົງໄດ້. ແນວນີ້ລູກ ພໍ່ຊິເວົ້າ. ໂດຍ. ທຳມະດາມັນຄົນເອົາລູກເອົາເມຍເນາະ. ໂດຍ ໂດຍ ໂດຍ. ທາງພີ້ກໍມີພໍ່ມີແມ່ ທາງພຸ້ນກໍມີພໍ່ມີແມ່ ແລ້ວກໍທາງພີ້ກໍມີຮີດມີຄອງ ພຸ້ນກໍມີຮີດມີຄອງ ທຳມະດາຈະຕ້ອງມາໄຂວ່ເດ້. ເອົ້າ. ໂດຍ ໂດຍ ອັນນີ້ກໍບໍ່ ມື້ວານນີ້ຂ້ອຍໄປຈັບໆເບິ່ງແລ້ວ ເພິ່ນວ່າມື້ວັນທິດ ເພິ່ນວ່າ ຄົນເຊົ້າແລ້ວຊິໄປເວົ້າກັນ ເພິ່ນວ່າ. ເພິ່ນວ່າຊິໄປຫາຢູ່. ອ້າວ ພີ່ນ້ອງເອີຍ ເປີດພາບຂຶ້ນກໍໄດ້ ມາເຮືອນນ້ອງຕຸກຕິກ ພີ່ນ້ອງເອີຍ ມື້ນີ້ກໍໄດ້. ແມ່ນ. ແຕ່ ໄປ ບໍ່ຕ້ອງເວົ້າຫຼາຍ ຢ່າຫ້າງ ພີ່ນ້ອງ ເຂົ້າມາທັກທາຍເພິ່ນ. ສະບາຍດີເດີ. ອໍ ໂທ້ ພາກັນມາແຕ່ໃສຄືຕີນດຳແທ້ນີ້? ໂອ້ ມາແຕ່ຫາເຫັດ. ໂດຍ ໂດຍ ໂດຍ. ຜູ້ນີ້ເນາະ ຊື່ວ່າໄລນະ. ບໍ່ແມ່ນ ໄຊ ໄຊ ໄຊ. ໂດຍ ຜູ້ໄລ. ໂອ້ ຫຼົງອີກແລ້ວ ອັນໃດກໍໄດ້ ນ້ອງໄຊ. ໃນເງຍແກັບໆເດ້ບໍ່ ບໍ່ໄດ້ໄປສີດຫຍ້າບໍ່ມື້ນີ້ບໍ່? ບໍ່ ເພາະວ່າຢ້ານຝົນຕົກ ເພິ່ນວ່າມື້ອື່ນຈັ່ງໄປ ເພິ່ນວ່າ. ອໍ. ໂອ້ ເອົ້າ ພີ່ນ້ອງ ນີ້ກໍຄືຄູ່ຂອງນ້ອງຕຸກຕິກ ເອີຍ ຕຸກຕຸກ ຕຸກຊື່ໆ. ກາງຄືນລະພາກັນລົງນອນຢູ່ພຸ້ນບໍ່ ຫຼືແບບໃດ ຫຼືນອນຢູ່ພີ້? ນອນຢູ່ພຸ້ນແຫຼະ ນອນນຳກັນກັບໄອ້ໄລພຸ້ນແຫຼະ. ອໍ. ເພາະວ່າຢູ່ນຳກັນ. ພໍປະຕິດປະຕໍ່ເລື່ອງໄດ້ແລ້ວ ສາເຫດທີ່ນ້ອງແຕ ແລະກະບ່າວໄລວ່າຢາກຍົກ ຢາກເອົາເຮືອນນະໃຫ້ນ້ອງໃຫ້ນຸ່ງ ແມ່ນເພາະວ່ານ້ອງເພິ່ນທັງສອງຄືກັນ. ໂອ້ ທັງ ຖືວ່າເປັນການຫຼີກທາງໃຫ້ນ້ອງກໍວ່າໄດ້. ໃນເພິ່ນລະແຍກທາງກັນ. ໂດຍ ເອົ້າ ເຮົາຊິບໍ່ຄຸຍເຖິງເລື່ອງນັ້ນເນາະ ອັນນີ້ກໍເວົ້າຄ່າວໆ ເວົ້າເຖິງເລື່ອງນ້ອງເພິ່ນ ນ້ອງຕຸກກັບນ້ອງ ນ້ອງກະຕິກນະ ອັນນີ້ນ້ອງກະຕຸກເນາະ. ໂດຍ. ນ້ອງກະຕຸກ ສົມມຸດວ່ານ້ອງເຈົ້າຢາກມາຢູ່ນຳນີ້ ເຈົ້າຊິໃຫ້ມາຢູ່ບໍ່? ຮະ ເປັນໃດຄືບໍ່ໃຫ້ມາຢູ່? ເຈົ້າຢ້ານບໍ່ກຸ້ມລາວບໍ່? ໂດຍ ໂດຍລະ. ເອົ້າ ເປັນໃດຄືບໍ່ໃຫ້ນ້ອງມາຢູ່? ຊ່າງເປັນແທ້. ຖາມເພິ່ນແລ້ວເດ້. ມັນກໍແລ້ວແຕ່ໃຈເພິ່ນດອກ ເພາະວ່າຄັນວ່າເພິ່ນຢາກມາກໍມາໄດ້ຫັ້ນນະ. ເພິ່ນຜູ້ນ້ອຍ ຕິກກັບມິກນະ ເພິ່ນຢາກມາກໍມາ ແລ້ວແຕ່ໃຈເພິ່ນ. ໂອ້ ບໍ່ບັງຄັບເພິ່ນ. ໂດຍ ກໍບໍ່ໄດ້ຫ້າມໄດ້ຫຍັງເພິ່ນ ເພາະວ່າເພິ່ນເລືອກເອງເນາະ. ມື້ເມືອນັ້ນກໍເພິ່ນກໍຢາກເມືອເອງເພິ່ນ. ບໍ່ຂັດຂ້ອງວ່າຊັ້ນຊະ. ເພາະວ່າເພິ່ນຢາກຢູ່ນຳພໍ່ເພິ່ນ ເພິ່ນວ່າ. ໂດຍ ໂດຍ ເພາະວ່າເປັນຫຍັງຈຶ່ງຖາມທ້າວຄືນ ເພາະວ່າໄປພຸ້ນທາງພໍ່ເພິ່ນກໍມີເມຍໃໝ່ແລ້ວຫັ້ນນະ. ໂດຍ ເທື່ອເພິ່ນຢາກມາຢູ່ໝ່ອງເພິ່ນເຄີຍຢູ່. ໃຊ້ແກັບ ໆ ມັນລືມໄວ້ຢູ່ເຮືອນພຸ້ນ. ໂອ້ ຖືວ່າໄດ້ຄູ່ຄອງ. ອັນທາງເບົາລີໄປຫາພໍ່ຂອງນ້ອງຕຸກວານນີ້ ແລ້ວລາວກັງວົນໃຈ ກັງວົນໃຈນະ ເລື່ອງໜຶ່ງລາວວ່າ ລູກໂຕເອງຍັງນ້ອຍ ລະຢ້ານລາວບໍ່ໜຶ້ງເຂົ້າ ບໍ່ລ້າງຖ້ວຍ ພໍ່ນ້ອງຕຸກນະ ເປັນຢູ່ບໍ່ນາງ? ເຈົ້າກໍລ້າງຖ້ວຍໜຶ້ງເຂົ້າຢູ່ບໍ່? ເພາະວ່າໜຶ້ງເຂົ້າແຕ່ລະມື້ກໍມີແຕ່ເພິ່ນຫັ້ນແຫຼະ. ໂອ້. ໜຶ້ງເຂົ້າລ້າງຖ້ວຍກໍມີແຕ່ເພິ່ນແຫຼະ ເພາະວ່ານ້ອງກໍໄປເຮັດວຽກ. ໂດຍ ໂດຍ ທັງຜູ້ຜົວລາວໄປເຮັດວຽກ. ໂດຍ. ຜູ້ພໍ່ນ້ອງນະກັງວົນໃຈ ບໍ່ແມ່ນວ່າຫ້າມເອົາກັນ ຢ້ານລູກໂຕເອງນະບໍ່ເປັນວຽກ. ໂອ້ ຂອບໃຈພຸ້ນລະ. ໂອ້ ໂຕ ເຈົ້າເນາະ. ກໍຖືວ່າເປັນອີກຄູ່ໜຶ່ງທີ່ຍັງອາຍຸບໍ່ມາກ. ແມ່ນ ອາຍຸເທົ່າໃດແລ້ວ ອັນຜູ້ເປັນຜົວ? 21. 21. ນ້ອງຕຸກກໍປະມານ 13 14 ເນາະ. 15 ປີ. 16 ວ່າໂດດ. ລາວລິ້ວຂຶ້ນນະ ລິ້ວອາຍຸຂຶ້ນ. ໂອ້ຍ ສີໝາກໂມກັນ. ແນມຢູ່ນຳກັນລະຮັກແພງກັນ. ໂດຍ. ບັດນີ້ຊຸມອ້າຍກໍຊິຖ່າຍແບບວິຖີຊີວິດຂອງເຂົາເຈົ້າ ແລ້ວກໍບາງເທື່ອມີຜູ້ຫຼັກຜູ້ໃຫຍ່ເນາະ ບ່າວບອດ. ແມ່ນ ຜູ້ຢາກຊ່ວຍເຫຼືອ. ທຶນເບື້ອງຕົ້ນເນາະ ພໍໄດ້ສ້າງອະນາຄົດໄປ. ໂດຍ. ແບບວ່າ ເອົາ ອ້າຍຖາມຕົງໆເດີ ມີແຜນຊິໄປຂໍນ້ອງເພິ່ນຢູ່ບໍ່ ຕາມຮີດຄອງ? ມີ ກໍເພິ່ນຜູ້ໃຫຍ່ທັງສອງຝ່າຍເພິ່ນກໍເວົ້າກັນແລ້ວ. ຕັ້ງແຕ່ມື້ທີ່ວ່າມາເຄຍເລື່ອງອ້າຍກັບພີ່ນາງຫັ້ນແຫຼະ. ໂດຍ ໂດຍ. ຄ່າສິນສອດນ້ອງຕຸກຫຼາຍປານໃດກໍ? ລ້ານໜຶ່ງ. ຮະ? ໂອ້ ຄືເອົາແພງແທ້? ຄືບໍ່ຕາມຮີດ 500,000? ລ້ານໜຶ່ງ. ແລ້ວແມ່ງົວໂຕຄວາຍເດ້ບາດນະ? ໂອ້ໂຫ ງົວ 10 ໂລກໍພໍແລ້ວ. ບໍ່ໄດ້ເອົາເປັນໂຕເນາະ. ບໍ່. ຂໍພຽງແຕ່ວ່າໃຫ້ເຮັດຖືກຕາມຮີດຄອງປະເພນີເນາະ. ໂດຍ. ແບບວ່າຈ້ຳຜີ ເວົ້າງ່າຍໆ ຄອບຜີ. ໂດຍ. ເພື່ອໃຫ້ປູ່ຍ່າຕາຍາຍຜູ້ທີ່ເພິ່ນລ່ວງລັບໄປແລ້ວໄດ້ຮັບຮູ້. ໂດຍ. ແຄ່ນັ້ນພໍ ຈິດໃຈສອງທ່ານກໍພຽງແຕ່ຮັກກັນ. ໂດຍ. ໂດຍ ໂດຍ. ຄັນເອົາຫຼາຍປານນັ້ນ ເພິ່ນກໍບໍ່ມີເງິນໃຫ້. ນ້ອງກະຕຸກວ່າຜົວເພິ່ນບໍ່ມີເງິນ. ແມ່ນດອກ ນ້ອງເພິ່ນນີ້ມາຢູ່ນຳ ຊ່ຳຄົນເຮືອນດຽວ ແມ່ນີ້ນະລ້ຽງເອົາ. ແມ່ນ. ເນາະ. ແມ່ນ ມາຢູ່ແຕ່ນ້ອຍພຸ້ນ. ເພິ່ນກໍມາຢູ່ແຕ່ນ້ອຍ ນຳຊຸມພໍ່ນີ້. ເວົ້າງ່າຍໆ ຊ່ຳລູກສາວອີ່ພໍ່ເນາະ. ຊ່ຳລູກສາວພໍ່ນີ້. ເພາະວ່າເພິ່ນກໍມາຢູ່ ຊ່ຳລູກສາວເຈົ້າຜູ້ໜຶ່ງ ເອົາ ເຂົ້ານັ່ງນຳເລີຍ. ບໍ່ຕ້ອງຢ້ານວ່າຊິບໍ່ແພງເນາະ. ໂອ້ ພໍ່ ລູກຊາຍ ເຂົ້າມານັ່ງສາດພີ້ເລີຍ. ນີ້ໆ ຊຸມພໍ່ບໍ່ມີຜູ້ຍິງ ຜູ້ຊາຍໝົດເຈັດຄົນ. ຊິບໍ່ແພງຊິໄປໃສ? ຜູ້ຊາຍເບິດເຈັດຄົນ. ຜູ້ຊາຍໝົດເຈັດຄົນ. ເຂົ້ານັ່ງສາດເລີຍ ມັນເປື້ອນນະ. ຊ່ຳລູກພໍ່ເຮົາແລ້ວບັດນີ້. ມັນບໍ່ມີຜູ້ຍິງ ພໍ່ເຮົາ ຍັບໄປໃສນະ ມັນໄກກັນ. ໂອ້ ກ້ອງ ມຸມກ້ອງບໍ່ເຖິງນີ້. ໂອ້ ກໍເລີຍເວົ້າກັນນະ ລ້ານໜຶ່ງ. ທາງໃດຮຽກຮ້ອງເອົາລ້ານໜຶ່ງນະ ຄ່າດອງນະ ຫຼືວ່າຕັ້ງກັນເອງ? ເນາະ ຄ່າໄດ້ອັນນີ້ໃດ ບໍ່ ຊົ່ວກັນໄດ້ນີ້. ເພາະວ່າຖາມຕຸກເພິ່ນກໍວ່າເພິ່ນເອົາແຕ່ລ້ານໜຶ່ງ ໝູ 10 ໂລກໍໄດ້ເພິ່ນນະ. ເວົ້າງ່າຍໆ ຖ້າຂໍພຽງແຕ່ມີເງິນມາຈ້ຳເຂົ້າຜີເນາະ. ໂດຍ. ເລື່ອງຄ່າດອງຄ່າແດງນີ້ບໍ່ມີເປັນບັນຫາດອກເນາະ. ໂດຍ. ຫຼາຍຄູ່ຢູ່ແບບນີ້ກໍໄດ້ ຂໍພຽງແຕ່ຈິດໃຈສອງທ່ານຮັກກັນ. ດຽວນີ້ຂໍຖາມແດ່ນີ້ ແລະ FC ເຂົາສັ່ງໃຫ້ມານີ້ ເຂົາສົນໃຈແບບໃດ? ເຂົາຈະວ່າຢາກຊ່ວຍເຫຼືອນ້ອງໆຫັ້ນນະ ແບບວ່າເຂົາໃຫ້ຄວາມສົນໃຈຫຼາຍ ແບບວ່າເຂົາສ້າງຄອບຄົວໃໝ່ ເພິ່ນໃຫ້ມາຖາມວ່າ ສົມມຸດນ້ອງມາຢູ່ນຳແບບນີ້ນະ ທາງນີ້ລະຂັດຂ້ອງແນວໃດບໍ່? ສົມມຸດວ່ານ້ອງມາຢູ່ນຳ ເພິ່ນກະວ່າຢາກສົ່ງເສີມຫັ້ນນະ ສົມມຸດນ້ອງຢູ່ນຳແມ່ໃໝ່ຢູ່ພຸ້ນບໍ່ໄດ້ຫັ້ນນະ ແບບນີ້ນະ. ກໍເຄີຍມີກໍລະນີມາແລ້ວເດ້ເນາະ ຄືອັນ ມັນແບບນີ້ນະ ຄືນ້ອງ ແຕກໍເອົານ້ອງມາລ້ຽງຫັ້ນນະ. ໂດຍ. ຍ້ອນບໍ່ຢາກໃຫ້ຢູ່ນຳພໍ່ນະ ເຂົາເຈົ້າເວົ້ານະ. ທາງນັ້ນກໍເອົາແມ່ໃໝ່ຫັ້ນນະ ສົມມຸດວ່ານ້ອງໆເຄີຍ ເຂົ້າໃຈແລ້ວ ເພາະວ່ານ້ອງໆນະເຄີຍຢູ່ພີ້ແມ່ນລະບໍ່ພໍ່? ສົມມຸດວ່າທາງນັ້ນເນາະ ລຳບາກຈິດໃຈ. ດຽວຊິຕອບລູກອັນນີ້ ຊິຕອບໃຫ້ FC ໄດ້ຍິນເລີຍ. ໂດຍ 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 ໂດຍ. ຄັນເວົ້າເລື່ອງຮ້ອງເລື່ອງຂໍ ນັບແຕ່ອີແຕມາ ພວກເຮົາກໍບໍ່ເຄີຍປະຕິເສດ. ໂດຍ. ເນາະ. ໂດຍ. ກໍບໍ່ເຄີຍປະຕິເສດຈັກເທື່ອ. ບັດນີ້ຕົກມາຮອດຈຸດນີ້ ອັນນີ້ມັນຜ່ານໄປແລ້ວເນາະ. ໂດຍ. ຜ່ານໄປແລ້ວ. ແຕ່ວ່າມາເວົ້າເຖິງຈຸດນີ້ ຈຸດນີ້ນີ້ ເລື່ອງແຕ່ງ ເລື່ອງຮ້ອງເລື່ອງຂໍ ພວກເຮົາບໍ່ຫຼີກ ບໍ່ຫຼີກ ແຕ່ວ່າຢາກໃຫ້ມີບົດບັນທຶກໄດ໋. ໂດຍ. ເອົາບົດບັນທຶກສັນຍາໄດ໋ ສົມມຸດວ່າ ອັນນີ້ມັນຄືສ່ຳກັບແຕ່ງເນາະ. ໂອ້ ມັນກໍບໍ່ຕ່າງກັນເລີຍແລ້ວ. ບາດນີ້ລະ ຖ້າ ໝາຍຄວາມວ່າ ຄັນວ່າໄດ້ເຮັດໄປທຳໄປ ມັນຕ້ອງມີບົດບັນທຶກ ວ່າໃນເມື່ອການຜິດພາດ ອະນາຄົດຕໍ່ໜ້າໃຜສ່ອງບໍ່ເຫັນເນາະ ເບື້ອງຫຼັງມັນຜ່ານມາແລ້ວ. ໂດຍ. ເບື້ອງໜ້າໃຜບໍ່ເຫັນ ໃນເມື່ອເປັນຈັ່ງຊັ້ນນີ້ ພວກເຮົາກໍຢາກໃຫ້ມີນາງຕຸກເປັນ ມີຫົວຕີນປາຍນອນໄດ໋. ແມ່ນແລ້ວ. ແມ່ນລະ ຕ້ອງມີຜູ້ຮັບຮອງຕ້ອງຕອນ ຖ້າວ່ານາງຕຸກນີ້ໄປບໍ່ສ້າງຢ່າງບໍ່ງາມ ຍົກຕົວຢ່າງວ່າ ຄືກັບສະພາບດຽວນີ້ແຫຼະ ຄືຕິດເປົ້າຕິດແຖວໄປ ແລ້ວແມ່ນໃຜເປັນຜູ້ຮັບ? ຕາມຮີດຕາມຄອງເນາະ. ຢ່າໃຫ້ທາງນີ້ເປັນຜູ້ເວົ້າວ່າ ແມ່ນໃຜເປັນຜູ້ຮັບຮີດຮັບຄອງ. ໂອ້ ຖືວ່າທາງເພິ່ນກໍຍັງບໍ່ໄດ້ມາພົວພັນ. ບໍ່ ບໍ່ໄດ້ມາພົວພັນຫຍັງ ກໍພວກເຮົາຊິງົງໄດ້. ແນວນີ້ ແນວນີ້ລູກ ພໍ່ຊິເວົ້າ. ໂດຍ. ທຳມະດາມັນຄົນເອົາລູກເອົາເມຍເນາະ. ໂດຍ ໂດຍ ໂດຍ. ທາງພີ້ກໍມີພໍ່ມີແມ່ ທາງພຸ້ນກໍມີພໍ່ມີແມ່ ແລ້ວກໍທາງພີ້ກໍມີຮີດມີຄອງ ພຸ້ນກໍມີຮີດມີຄອງ ທຳມະດາຈະຕ້ອງມາໄຂວ່ເດ້. ເອົ້າ. ໂດຍ ໂດຍ ອັນນີ້ກໍມື້ວານນີ້ຂ້ອຍໄປອັນຈັບໆເບິ່ງແລ້ວ ເພິ່ນວ່າມື້ວັນທິດ ເພິ່ນວ່າ ຝົນເຊົາແລ້ວຊິໄປເວົ້າກັນ ເພິ່ນວ່າ. ເພິ່ນວ່າຊິໄປຫາຢູ່ ເຮັດຕາມຮີດຄອງ ຂໍໄວ້ ຂໍກໍໄດ້ ຊື່ໆກໍໄດ້ ເພິ່ນວ່າ ຂໍພຽງແຕ່ບໍ່ໃຫ້ຂວາງກາຍອ້າຍນ້ອງ ເພາະວ່າເຮັດຜ່ານມາແລ້ວມັນ ແລ້ວຂໍຖາມລູກອີກທີໜຶ່ງ ແມ່ນໃຜເປັນຜູ້ເວົ້າແບບນີ້? ພໍ່ເພິ່ນ. ພໍ່ບໍ? ໂດຍ. ໂອ້. ໂອ້ ສະແດງວ່າບໍ່ໄດ້ເບິ່ງຄລິບບໍ່? ບໍ່ໄດ້ເບິ່ງ ບໍ່. ອໍ ໂດຍ ໂດຍ ໂດຍ. ໝາຍຄວາມວ່າພວກເຮົານີ້ເວົ້າກັນແຈ້ງໆເນາະ ພໍສົນໃຈຢູ່ ພວກເຮົາກໍຂັດບໍ່ຂັດ ໂດຍ ແຕ່ຫຼີກບໍ່ ບໍ່ຫຼີກ ບໍ່ຫຼີກບໍ່ ຄືຍົກຜ່ານມາເນາະ ໂດຍ ເອົາຄົນອື່ນພຸ້ນມາເປັນຫຼັກເນາະ ໂດຍ ແຕ່ວ່າເອົາກັບບໍ່ຕິມາຄືຈະຄັກແລ້ວ ເພາະວ່າຄືຕັ້ງແຕ່ພວກເຮົາເວົ້າກັນແລ້ວກັບອັນເອື້ອຍຂອງແມ່ອີນີ້ ເວລາລາວຕາຍປຶບເນາະ ມາຫາພວກເຮົາ ພວກເຮົາກໍເວົ້າກັນໄດ້ ບໍ່ແມ່ນບໍ່ເວົ້າໄດ້ ເວົ້າກັນວ່າ ດຽວນີ້ເລື່ອງຕົກເລື່ອງແຕ່ງຊິວ່າກັນໄດ້ລອງເອີຍ ໂອ້ຍ ລາວວ່າຂ້ອຍບໍ່ຮັບ ລາວວ່າຂ້ອຍບໍ່ຮັບໄດ້ ເຂົາເອົາຜົວຄວາຍເມຍຄວາຍໂລດ ແຕ່ອັນນີ້ກໍຄືກັນ ຖ້າວ່າຕາດອງຈ່ອຍຮັບ ຢ່າຄິດເດ້ ຄິດຕາດອງຈ່ອຍວ່າເວົ້າແລ້ວແລ້ວໄປ ມັນບໍ່ແມ່ນໄດ້ ໂດຍ ເຮັດບົດບັນທຶກສັນຍາໄປ ບໍ່ສ້າງຫຍັງບໍ່ງາມ ຂ້ອຍກີບເອົາກີບໄດ້ ຕ້ອງ ເອົ້າ ຕ້ອງເຮັດຕາມປະເພນີ ແລ້ວກໍຮີດຄອງບ້ານເມືອງນະບາດນີ້ເນາະ. ສົມມຸດວ່າເວົ້າແຈ້ງໆເນາະ ຜູ້ເມຍໄປບໍ່ງາມ ຫຼືວ່າຜູ້ຜົວໄປບໍ່ງາມ ຕ້ອງເອົາຜິດກັນໄດ້ ແນ່ ກໍຄືເວົ້າງ່າຍໆຊະ ທາງທ່າພໍ່ນີ້ບໍ່ຂັດຂ້ອງເລື່ອງການໄປສູ່ໄປຂໍ ແຕ່ວ່າໃຫ້ຕ້ອງມີບົດບັນທຶກ ແລະ ລາຍລັກອັກສອນ. ບໍ່ແມ່ນໄດ້ເວົ້າຄືເວົ້າປາກເປົ່າແລ້ວບໍ່ເຮັດ ຄັນເວົ້າປາກເປົ່າແລ້ວຂ້ອຍບໍ່ຮັບ ທີ່ເຄີຍຜ່ານມາ. ຖືວ່າທາງນີ້ກໍພ້ອມພີ່ນ້ອງ. ພ້ອມບໍ່ຂັດຈັກຢ່າງ ແຕ່ວ່າຂໍຖ້າມີບົດບັນທຶກ ຄັນເວົ້າປາກເປົ່າຄືຜ່ານມານີ້ ຜູ້ນັ້ນເວົ້າ ຜູ້ນີ້ເວົ້າ ແລ້ວຂ້ອຍບໍ່ເອົາ ຂ້ອຍບໍ່ຮັບ. ທາງນັ້ນກໍຕ້ອງມີອ້າຍມີນ້ອງເນາະ. ເຈົ້າກໍຕ້ອງມາໄຂວ່ຕາມຮີດຕາມຄອງທີ່ນີ້ ນ້ອງເອີຍ ຂ້ອຍມາຫາເຈົ້ານີ້ ຂ້ອຍມາໄຂວ່ໄດ້ເລື່ອງເດັກນ້ອຍເອົາກັນນີ້ ເລື່ອງອັນນັ້ນອັນນີ້. ເວົ້າງ່າຍໆ ກໍມາລົມກັນ ບັດນີ້ເລື່ອງເຂົ້າເລື່ອງອອກ ເລື່ອງໜ້ອຍເລື່ອງຫຼາຍ ເຮົາກໍລົມກັນ ມັນຈັ່ງຖືກຕ້ອງ. ຖືວ່າ ຄົນນີ້ບໍ່ມີໃຜເກີດຈາກກະບອງໄມ້ໄຜ່ດອກເນາະ. ແມ່ນ. ມັນຕ້ອງມີພໍ່ມີແມ່ ມີອ້າຍມີນ້ອງ. ໂດຍ ໂດຍ ໂດຍ. ມັນເປັນຈັ່ງຊັ້ນ. ຄືວ່າພໍ່ນີ້ເພິ່ນພ້ອມວ່າຊັ້ນຊະ. ບັດນີ້ນີ້ຄັນວ່າຊິເວົ້າເນາະ ເວົ້າຕາມຮີດຕາມຄອງເນາະ ຄືຕາຈ່ອຍນີ້ບໍ່ມີສິດເວົ້າ. ກໍອ້າຍນ້ອງໆເຂົາ ຜູ້ໃຫຍ່ເນາະ. ເອົາ ຊິມີສິດເວົ້າຫຍັງ ຕາຈ່ອຍເປັນເຂີຍ ໃຜບໍ່ເວົ້າໄດ້ຮີດຄອງ ຕ້ອງແມ່ນນາຍດອງກົງ. ຕາຈ່ອຍເປັນເຂີຍເດ້ ອັນນີ້ຂໍໂທດນຳລູກນຳເຕົ້າ ໄດ້ຍົກຕົວຢ່າງສູ່ຟັງ. ຕ້ອງລຸງຕາເນາະ. ແນ່ ຕາຈ່ອຍຈະໄປເວົ້າ ໂອ້ຍ ເວົ້າບໍ່ໄດ້ ຕາມພໍ່ຄິດ ຕ້ອງແມ່ນນາຍດອງກົງພຸ້ນ ມາຫາພໍ່ ໂອ້ຍ ນີ້ດອງເອີຍ ນີ້ເຮັດໄດ້ເດັກນ້ອຍນີ້ ສິບຊົ່ວຊາວດີກໍ ຄັນວ່າເຂົາເອົາກັນແບບນີ້ແລ້ວກໍຈະໃຫ້ໄດ້ອັນນັ້ນອັນນີ້ ຍົກຕົວຢ່າງວ່າຊັ້ນຊະ. ໂດຍ ມັນຖືກຕ້ອງ. ຕາຈ່ອຍເປັນເຂີຍເດ້ ເປັນຜູ້ອື່ນໄດ້ ແມ່ນ ເອົາເມຍໃໝ່ເປັນຄົນອື່ນໄດ້ ພໍຢູ່ ພໍ ແຕ່ວ່າ ແນ່ ພໍ່ກໍໄດ້ແຕ່ນັ່ງຟັງຫັ້ນແຫຼະເນາະ. ຍົກຕົວຢ່າງວ່າ ຍົກຕົວຢ່າງແບບນີ້ເນາະ. ໂດຍ ໂດຍ. ລູກມີລູກສາວເນາະ. ແມ່ນ. ຜູ້ບ່າວມາຂໍນີ້ ລູກເວົ້າບໍ່ໄດ້ ແມ່ນບໍ່? ຕ້ອງແມ່ນເອື້ອຍ ລຸງຕາພາເຂົາພຸ້ນເປັນຜູ້ເວົ້າ ລູກເຂົາຢູ່ແຕ່ຫຼານເຂົາ ໃຫ້ລຸງຕາເພິ່ນ ເວົ້າໄດ້ ບໍ່ແມ່ນພໍ່ຊິວ່າເວົ້າ ເວົ້າບໍ່ໄດ້ ເຈົ້າເປັນເຂີຍ. ອັນນີ້ຄັນວ່າ ອັນນີ້ລົມກັນຫຼິ້ນເນາະ ລຸງເນາະ ເວົ້າພື້ນ ໂດຍ ໂດຍ ຂໍໂທດນຳ ເວົ້າພື້ນຕາມຮີດຄອງ ເນາະ ເວົ້າຕາມຮີດຄອງມັນ. ໂດຍ. ອັນນີ້ຄືກັນ ແຕ່ວ່າໃຫ້ຄິດນຳກັນ ແຕ່ວ່າແນວໃດກໍຢາກໃຫ້ມັນຖືກຕ້ອງຕາມຮີດຄອງໄດ້ຜູ້ນີ້ເນາະ. ແມ່ນ. ເພາະວ່າທີ່ຜ່ານມາມັນກໍເຄີຍເຫັນແລ້ວບົດຮຽນ ເພາະວ່າພໍ່ກໍບໍ່ຢາກເອົາດອກ ຊິວ່າຊິເກັບເອົາມາແຫຼະ ມາຢູ່ແບບລ້າໆນີ້ ພໍ່ກໍຢາກໃຫ້ ຄືຍົກຕົວຢ່າງວ່າ ຢາກໃຫ້ທາງພີ້ກໍໄດ້ຮີດ ອຳນາດການປົກຄອງເຂົາກໍດີແມ່ນແລ້ວວ່າ ໂດຍ ໄປນັ່ງໜ້າຜ່າກາງ ໂອ້ຍ ມື້ນັ້ນວັນທີນີ້ເດືອນນັ້ນໃດ ທ້າວວັນໄຊກັບນາງຕຸກໄດ້ເອົາກັນໃດເດ້. ໂດຍ ແຕ່ວ່າເລື່ອງອັນນີ້ນະ ພໍ່ເວົ້າແຈ້ງໆ ແຕ່ວ່າເຂົາບໍ່ເວົ້າເລື່ອງກໍ ພໍ່ຍັງເຊັດຢູ່ ເປັນຫຍັງຈັ່ງບໍ່ເຮັດ ມັນຍາກຜ່ານມາ ຖ້າຕີບີໂບຍຜິດພາດກັນຂຶ້ນມາ ເຖົ້າແກ່ເຂົາບໍ່ຢາກມານັ່ງໃຫ້ນາຍບ້ານເຂົາ ໂອ້ຍ ຈັ່ງໃດຂ້ອຍບໍ່ຮູ້ ເອົາມື້ໃດ ຕາຍເຈົ້າ. ໄປຊວນເຂົາ ໃຊ້ຫຼັກຖານ ເອົາໃຊ້ຫຼັກຖານ ໃຜຫາຜູ້ວ່ານາງນີ້ກັບທ້າວນີ້ເອົາກັນ ຍັງວ່າພໍ່ ຍັງວ່ານຳທ້າວໄຊ ກໍເລີຍເອົາຜິດໃຜບໍ່ໄດ້ເນາະ. ອັນນີ້ຄັນໄດ້ອ້າງເງິນນີ້ ເອົາຜູ້ 20 ພັນເດີ ເຖົ້າແກ່ເພິ່ນຜູ້ນີ້ ຂ່າວເດີ ນາງເຖົ້ານັ້ນນາງນັ້ນ ເອົາກັນໄດ້ມື້ນັ້ນມື້ນີ້ໄດ້ ມື້ໜ້າມື້ໃນຢ່າເວົ້າໄດ້ ວ່າບໍ່ຮັບບໍ່ຮູ້ບໍ່ໄດ້ໄດ້ເດ້. ຮີດຄອງນະມັນເວົ້າໄປນັ້ນ ແບບນັ້ນທີ່ວ່າເພິ່ນເອົາຂັນຂໍໄປໃຫ້ອ້າຍໃຫ້ນ້ອງຜູ້ເລັກຜູ້ນ້ອຍເນາະ ແບບຂ່າວກັນ. ແມ່ນ. ບໍ່ ຂ່າວແລ້ວ ຫຼັງຈາກເງິນຂັນຂໍເດ້ ຮີດນັ້ນ ເງິນຂັນຂໍ ຂັນຂໍເຂົາກໍມີເງິນລຸງຕາເນາະ ໂດຍ ເງິນເຖົ້າແກ່ ເງິນຄ່າບົດບັນທຶກ ຜູ້ເຖົ້າແກ່ໄດ້ເທົ່າໃດ ລຸງຕານີ້ເອົາໃຫ້ເທົ່າໃດ ເຂົາຈະແບ່ງໄປເລື່ອງເຂົາ ເລື່ອງລຸງຕາເນາະ. ໂດຍ ເລື່ອງເຖົ້າເລື່ອງແກ່ມີຈັກຄົນ ເຂົາກໍເຂົ້າກັນ ເອົາ ເອົາ ແຕ່ວ່າເວລາຂ້ອຍຜິດພາດມາ ຂ້ອຍກໍໄປຫາເຈົ້າ ໂອ້ຍ ໄປຈັ່ງໃດເດັກນ້ອຍຜິດເລວກັນເລີຍ ເຊີນໄດ້ ເຖົ້າແກ່ເດ້ ໄປນັ່ງເປັນໝູ່ປະທານເບິ່ງນຳກັນ ໃນບັນຊີແລ້ວຊິທົ່ວ ຜູ້ນີ້ກໍມອບໃຫ້ເຖົ້າໃຫ້ແກ່ ວ່າຮັບຮູ້ແລ້ວເດ້ເນາະ. ບາງຄົນນີ້ ເອົາມື້ໃດ ຂ້ອຍບໍ່ຈັກໄດ້ຈັ່ງໃດ ໃຜຮັບຮູ້ວ່າເຂົາເອົາກັນ ໂອ້ ຕາຍ. ບັດນີ້ລະຢາກເຮັດໃຫ້ມັນຖືກຕ້ອງເນາະ ແນວໃດກໍໄດ້. ອັນນີ້ແຕ່ວ່ານາງແຕດຽວນີ້ນີ້ ເວົ້າສູ່ລູກຟັງເລີຍ ກໍເຊີນລູກມາສຳພາດແລ້ວ ດຽວນີ້ນາງແຕດຽວນີ້ນາຍບ້ານອຶກກະທຶກດຽວນີ້ເນາະ ແຕ່ວ່າເລື່ອງບັກໄລກັບອີແຕນີ້ແລ້ວແລ້ວ ແລ້ວແລ້ວ ຄວາມເຂົ້າອົກເຂົ້າໃຈກັນ ດ້ວຍຄວາມພໍໃຈໝົດສອງກຳສອງຝ່າຍ. ແມ່ນ ຖືວ່າ ແຕ່ວ່າບັດນີ້ເລື່ອງນາງແຕເດ້ ດຽວນີ້ເຂົາຢາກໄດ້ໝູໂຕໜຶ່ງກັບເງິນ 500,000 ເຖົ້າແກ່ເຂົາເວົ້າ. ໂອ້ ເຂົາບໍ່ຈັກວ່າເອົາກັນ. ບາດນີ້ຮູ້ ມັນຖືກໄດ໋ ຖືກບ່ອນໃດ ປຶບ ນາງແຕມາເອົາປຶບກັບໝໍໄລ ຮົບກັນມາຢູ່ບ້ານນີ້ປຶບນີ້ ພໍ່ກໍໄປເວົ້າໂລດ ດຽວນີ້ໝໍໄລກັບເມຍນັ້ນມາຢູ່ພີ້ ແຕ່ວ່າເລື່ອງຮີດເລື່ອງຄອງເຂົາກໍບໍ່ກ່ຽວກັນດອກ. ໂດຍ. ແຕ່ເຂົາຈະເວົ້າວ່າ ນາງແຕນີ້ມາໂລດ ອີ່ພໍ່ເອີຍ ເຈົ້າກັບເດັກນ້ອຍເນາະ ມັນກໍຫຼາຍແດ່ ມັນກໍຫຍຸ້ງແດ່ ເດັກນ້ອຍໝູ່ລຸງພຸງພົວມານຳ ລຸງຕຸງນັງ ຕອນນັ້ນເນາະ. ພໍ່ກໍເລີຍໄດ້ຍົກຂັນເນາະ ຍໍຂັນໃສ່ເຖົ້າໃສ່ແກ່ ໃສ່ອຳນາດການປົກຄອງ ຂໍຝາກຂໍເນັດເດັກນ້ອຍ ຂໍເປັນຜ້າເປັນແພເດີ ມະເຫສັກລັກຄຸນ ສຳມະໂນຄົວໂຕເລກຂຶ້ນຢູ່ພີ້ໄດ໋. ບາດຊິໄດ້ນາງແຕໄປໂລດ ໄປບໍ່ບອກເຂົາ ບາດເພິ່ນມັນມີລະບຽບເນາະ ໃນການເຂົ້າການອອກ. ເອົ້າ ເຈົ້າເຂົ້າມານີ້ ເງິນ 100,000 ໄກ່ໂຕໜຶ່ງ ໄກ່ສອງໂຕ. ໂດຍ. ເຈົ້າອອກ ໃຜກໍຢ່າ 500,000 ໝູໂຕໜຶ່ງ ຕ້ອງໄດ້ແຈ້ງອອກ. ຄັນວ່າເຈົ້າໄປລາເຂົາຄັກແນ່ນີ້ແມ່ນເຈົ້າໄປ ອັນນີ້ເຈົ້າບໍ່ມາຮອດພີ້ຊ້ຳ ພຸ້ນ ເວົ້າກັບຜົວຢູ່ພຸ້ນ ແລ້ວກໍເມືອເລີຍ ລົງມາແງວພຸ້ນ ມາແຕ່ສະຫວັນ ຢ່າລົງມາແງວເລີຍ. ພໍ່ແມ່ຢູ່ພີ້ເປັນຫຍັງເຈົ້າຈັ່ງບໍ່ມາບອກມາຄອບແດ່ ຫຼືວ່ານາຍບ້ານມາລາ ໂອ້ຍ ພໍ່ເອີຍ ລຸງເອີຍ ນີ້ເຮົາເຮັດໃດມັນບໍ່ຖືກບໍ່ຕ້ອງກັນ ແລ້ວກໍມາລາພໍ່ລາແມ່ໄດ໋ ຊິໄດ້ກັບລົບລາວຕາວຄືນເມືອຢູ່ພຸ້ນໄດ໋ ແນ່. ນີ້ມາເປັນລູກເພິ່ນລະ. ບັດນີ້ນີ້ ຕັ້ງແຕ່ນີ້ ຖ້າວ່າມີເວລາມາເນາະ ນາຍບ້ານກັບນາຍບ້ານເຂົາເຄຍກັນແລ້ວດຽວນີ້. ໂດຍ. ເອົ້າ ເຂົາກໍວ່ານາງແຕບໍ່ທັນເປັນເມືອງອຸທຸມພອນ ເປັນເມືອງໄຊບູລີດຽວນີ້. ຍັງວ່າຢູ່ພີ້ຢູ່. ເອົ້າ ເຂົາວ່າແລ້ວເຂົາເຊັນອອກແລ້ວເນາະ ເສຍເງິນເດ້. ໂອ້ ຖືວ່າ ນີ້ເຈົ້າທັບຕາປຶບນີ້ເນາະ ເຊັນ ເຊັນມາຢູ່ພີ້ນະ. ແມ່ນ ເຂົາຮູ້ແລ້ວວ່າຈຳນວນຄົນພີ້ມັນຫຼຸດພີ້ ຫຼຸດຢູ່ບ້ານດົງໝາກແງວມາຂຶ້ນຢູ່ພີ້ ມາເພີ່ມພີ້. ແຕ່ວ່າຄົນເພິ່ນຢູ່ພຸ້ນ. ເຂົາເຊັນອອກແລ້ວ ໃນເມື່ອເຈົ້າກັບເມືອຊີ້ນີ້ ເຂົາກໍໄລ່ເຈົ້າມາໃບອະນຸຍາດພີ້ຄືເກົ່າເມືອ. ບັດເຈົ້າຢາກເຮັດນັ້ນເຮັດນີ້ເດ້ເນາະ. ເນາະ ເອົ້າ ໄດ້ມາຂໍໃບອະນຸຍາດຈາກພີ້ເດ້. ສົມມຸດວ່າ ອັນນັ້ນແຫຼະ ຈັ່ງວ່າ ເຮັດບັດໄປກຸງເທບແບບນີ້ເນາະ. ເອົ້າ ເຮັດຫຍັງ ເຮັດລາເຮັດງານແລ້ວ ເຊັນນັ້ນເຊັນນີ້ແລ້ວ ຄົບແລ້ວ. ເອົາມາເຂົ້າໂຮງງານເຂົາກໍຕ້ອງການ ໂດຍ ທີ່ມາທີ່ໄປເນາະ. ວ່າຈະຢືນທີ່ຢູ່ຄືກັນ ແລະແນວນັ້ນ ແລະດຽວນີ້ແຫຼະ ພວກເຮົານະມັນບໍ່ຍາກເນາະ ເພື່ອວ່າຢາກໃຫ້ມັນແລ້ວ ມາໃຫ້ມັນທົ່ວ ພວກເຮົາຮັບເສຍເອງ. ເວົ້າແລ້ວມື້ເຊົ້ານີ້ ເຖົ້າແກ່ເອີ້ນພວກເຮົານີ້ໄປ. ໂອ້ ຖ້າເຈົ້າເປັນຜູ້ຮັບເສຍແທນ. ບໍ່ໃຫ້ເຂົາເສຍຍາກ ມັນຍາກໃຈ ຊິຮັບເສຍເລີຍ ເພື່ອໃຫ້ມັນແລ້ວມັນທົ່ວ. ແຕ່ວ່າເລື່ອງນາງແຕຢູ່ພຸ້ນນີ້ ເຮົາບໍ່ກ່ຽວໄດ໋. ລາວຈະໄປ ໄປ ບໍ່ກ່ຽວ ບໍ່ກ່ຽວ ບໍ່ເວົ້າເລື່ອງໄປ ເວົ້າເລື່ອງໜ້າທີ່ວຽກງານເຂົາ ເຂົາຊິໃຊ້ຊິແຕ່ງ ເຂົາຊິເອົາເຂົ້າຢູ່ກັບຄວາມຮັບຜິດຊອບເຂົາກໍເລື່ອງແຕ່ ພຽງແຕ່ວ່າເຈົ້າຈ້ຳຕາອອກຈາກຢູ່ພີ້ແລ້ວ. ເຂົາ ສຸດແລ້ວແຕ່ນາຍບ້ານເຂົາ ພວກເຮົາກໍຊິມອບກັນ ນາຍບ້ານພີ້ກໍດີໄດ໋. ພວກເຈົ້າເຮັດໄດ້ກໍເຮັດ ພວກເຈົ້າເຊັນອອກແລ້ວ ຄົນພວກເຈົ້າ ເມືອງທີ່ພວກເຈົ້ານຳໃຊ້ຢູ່ ເລື່ອງຂອງພວກເຈົ້າ. ໂຕນີ້ມັນຖືກ ໂຕນີ້. ແຕ່ວ່າຜູ້ນີ້ນີ້ຍັງຢູ່ພີ້ເນາະ. ແມ່ນ ຜູ້ນີ້ພວກເຮົາຮັບ ຍັງຢູ່ໃນອ້ອມອົກອ້ອມແຂນຂອງພວກເຮົາ. ແຕ່ວ່າຜູ້ນ້ອຍສອງທ່ານນ້ອຍໆນັ້ນເດ້ ຢູ່ພຸ້ນເນາະ. ບໍ່ຮັບ ສົມມຸດຊິມາກໍບໍ່ເອົາ ວ່ານີ້ເນາະ. ບໍ່ເອົາ. ໂອ້ ບໍ່ເອົາ. ຜ່ານມານີ້ມັນທຳຄຸນໄດ້ໂທດແລ້ວລູກ ບໍ່ໃຫ້ພໍ່ເວົ້າໄດ້. ໂດຍ. ແມ່ນຢູ່ ມາຢູ່ນຳເຂົາບັກໄລ ພໍ່ລ້ຽງ ເຂົ້າຕົ້ມເຂົ້າໜົມ ເຈັບໄຂ້ໄດ້ໜາວພໍ່ເບິ່ງເນາະ. ໂດຍ. ແນ່ ມັນລ້ຽງມາໃຫຍ່ມາບໍ່ມີຄຸນ. ເວົ້າງ່າຍໆ ແບບເຫັນຄົນໃນແຄມທາງບາດເຈັບໄປໂຈມຂຶ້ນ ແລ້ວເຂົາເອົາຜິດເຮົານະເນາະ. ແມ່ນ ແບບນັ້ນແຫຼະ ແບບນັ້ນ. ຕາຈ່ອຍໃສ ຄັນເວົ້າເລື່ອງຕາຈ່ອຍເນາະ ອີຕຸກກໍຢູ່ນີ້ ມັນເວົ້າເດ້ ໃນໃສມາຢ້ຽມຢາມລູກ ມາເບິ່ງມາຄອຍ ພຸ້ນໄປເອົາເມຍພຸ້ນ. ໂດຍ ໂດຍ. ເຈັບໄຂ້ໄດ້ໜາວ ເຂົ້າຕົ້ມເຂົ້າໜົມຢູ່ນີ້ບໍ່ມີຫຍັງ ຢ້ານລູກຫຼານຫິວເຂົ້າຫິວນ້ຳ ເອົາໄປສົ່ງໃຫ້ ໄປຍື່ນໃຫ້ ບາງເທື່ອມັນກໍລົງມາພີ້ ມັນກໍຖືຄືພໍ່ຄືແມ່ມັນນີ້. ກໍຄືແຈ້ງ FC ເລີຍວ່າຈົບເນາະ ສົມມຸດສອງນ້ອຍຢາກມາຢູ່ນີ້ ຖ້າມາຢູ່ອີ່ຫຼີນີ້ບໍ່ຮັບເນາະ. ໃຜຊິຮັບ ບັກໄຊຮັບບໍ່ ຈະຖາມເຂົາເບິ່ງ. ຖ້າມາຫຼິ້ນນີ້ໄດ້ເນາະ. ໄດ້. ມາຫຼິ້ນໄດ້ ນ້ອງນຸ່ງມາຫຼິ້ນນະໄດ້. ແຕ່ວ່າຊິມາດຳລົງຊີວິດຢູ່ພີ້ນີ້ ແບບວ່າ ຄືແຕ່ກ່ອນ ຂຶ້ນທະບຽນຢູ່ພີ້ນີ້ ພໍມາຮັບໄດ້. ບໍ່ປະຕິເສດວ່າມາຢາມເອື້ອຍກໍບໍ່ໃຫ້ມາ ບໍ່ແມ່ນ. ອັນນີ້ເວົ້າເລື່ອງລະບຽບຫຼັກການມັນ. ຫຼາບແລ້ວ ຄັນເອົາມາຢູ່ ຫຼາບແລ້ວ. ເວົ້າພື້ນທ້າຍເນາະ ຄວາມບໍ່ດີເນາະ ລຸງເນາະ. ໂດຍ ໂດຍ. ຄົນມາຢູ່ນີ້ບໍ່ຕາຍຊະ ຢູ່ພີ້ເວົ້າຄວາມຊົ່ວບໍ່ດີ. ເວົ້າ ເວົ້າພື້ນທາງບໍ່ດີເນາະ. ເວົ້າພື້ນທາງບໍ່ດີ ໄດ້ເສຍຄວາຍເດ້. ເອົາ ບ້ານນີ້ເຂົາກິນຄວາຍເດ້. ໂດຍ ໂດຍ ໂດຍ. ແນ່. ໂອ້ ການຮັບຜິດຊອບຄົນບໍ່ແມ່ນເລື່ອງງ່າຍໆໃດ໋. ອັນນັ້ນແຫຼະ ຈັ່ງເວົ້າສູ່ລູກຟັງຄັກໆ ບໍ່ໄດ້. ມາຫຼິ້ນມາຫົວຢາມມັນ ເອີຍ ເອີຍ ໄດ້ຢູ່ເດ້ ໄດ້ ຢູ່ສອງຄືນກໍໄດ້ ແຕ່ບໍ່ໝາຍວ່າຊິວ່າມາຂຶ້ນຢູ່ພີ້ ຮັບຜິດຊອບແທ້ນີ້ບໍ່ເຮັດໄດ້. ພົນລະເມືອງທາງນີ້ນີ້ບໍ່ຮັບແລ້ວເນາະ. ແມ່ນ. ບໍ່ຮັບປົກຄອງຍ້ອນນະ. ແມ່ນ ບໍ່ຮັບໃນການຄຸ້ມຄອງ. ແຕ່ກ່ອນລະຮັບບໍ່ ແຕ່ກ່ອນນະ ບັດນີ້ຍ້າຍເມືອພຸ້ນເບິດ. ແມ່ນ ຮັບແລ້ວແຕ່ ກີ້ ເຫຼືອຜູ້ດຽວບັດນະ. ເຫຼືອຜູ້ດຽວນີ້. ຜູ້ດຽວ ເພາະວ່າຜູ້ນີ້ເປັນລູກເນາະ ເປັນລູກໃພ້ ເປັນລູກໃພ້ ຜູ້ນີ້ຊິຮັບ. ໂດຍ. ກໍຖືວ່າສະຫຼຸບໄດ້ວ່າທາງທ່າພໍ່ນີ້ພ້ອມຊິໄປຂໍຈົບເຈືອຕາມຮີດຕາມຄອງ ແຕ່ຈະມາຂ້ອຍໄດ້ ໃຫ້ຂ້ອຍໄດ້ໄປຂໍ ຫຼືຂ້ອຍບໍ່ໄປໄດ້ ແມ່ນວ່າຮີດມັນນັ້ນນະວ່າລູກ. ເອີ ຜູ້ນີ້ມາຢູ່ເດ້ ເຈົ້າຜູ້ຍິງກໍຕ້ອງມາຫາຂ້ອຍ ຢູ່ບໍ່ຢູ່ຂ້ອຍຊິແລ່ນໄປນີ້ ບໍ່ແມ່ນນັ້ນໄດ້ລູກເອີຍ ເຂົ້າໃຈໄດ້. ເຂົ້າໃຈ ເຂົ້າໃຈ ຮີດຄອງ ທາງເພິ່ນກໍເຂົ້າໃຈຢູ່ ເມື່ອວານນີ້ ເຂົາເອີ້ນວ່າໄຂວ່ ໄຂວ່ມາເວົ້າກັນ ເພາະວ່າຜູ້ນີ້ມາຢູ່ພີ້ ເດ້ ຄັນວ່າໃຫ້ຕົກໃຫ້ແຕກຈາກຮີດຄອງນັ້ນ ໃຫ້ເຮັດຕາມລາຍມັນມາຫາພວກເຮົາ ພວກເຮົາກໍຈະເວົ້າກັນ ບໍ່ແມ່ນພວກເຮົາປະຕິເສດ ບໍ່ແມ່ນວ່າຫຼີກ ຄົນທັງຄົນແມ່ນລະວ່າໃຜກໍຮູ້ຢູ່ ແຕ່ກໍເບິ່ງກັນ ເຈົ້າກໍທຸກຂ້ອຍກໍຍາກ ຄັນເຈົ້າມັກດີກໍ ໂອ້ຍ ພໍຈະເຮັດຮີດເຮັດຄອງໃຫ້ມັນຖືກໃຈຜີດີໃຈຄົນ ແລ້ວກໍເວົ້າກັນ ພວກເຮົາກໍບໍ່ປະຕິເສດ. ໂອ້ ໃຫ້ທາງນັ້ນສະບາຍໃຈເລີຍບັດນີ້ ແມ່ນ ເນາະ. ຈັ່ງຊັ້ນຈະວ່າເຈົ້າເວົ້າສູ່ FC ບາງພວກ FC ກໍບໍ່ເຂົ້າໃຈວ່າ ໂອ້ຍ ເທົ່ານີ້ບໍ່ຢາກແຕ່ງ ຢາກໄດ້ຄົນລ້າໆ ມັນບໍ່ແມ່ນ ມັນບໍ່ແມ່ນແນວນັ້ນ ຍ້ອນປາກບໍ່ຄຸມປາກລາວວ່າ. ເພາະວ່າອັນຜູ້ເອື້ອຍກໍກັບຜູ້ອ້າຍກໍເຄີຍວ່າຊິຂໍເທື່ອໜຶ່ງ ແຕ່ວ່າທັງອ້າຍທັງນ້ອງທາງນັ້ນບໍ່ຮັບຮີດເນາະ. ເອີ ແມ່ນ. ອັນນີ້ກໍຕ້ອງໃຫ້ຄວາມເປັນທຳຂອງສະເພາະເພິ່ນໄດ໋. ເອີ ແມ່ນແລ້ວ FC ເພິ່ນບາງຄົນເພິ່ນຍັງບໍ່ເຂົ້າໃຈວ່າບ່າວໄລນະເອົາຊື່ ໆ ມັນບໍ່ແມ່ນ. ບາງຄົນບັດເຂົ້າໃຈວ່າ ໂອ້ ບ້ານນີ້ຢາກໄດ້ລູກໃພ້ຟຣີໆເນາະ ບໍ່ແມ່ນແນວນັ້ນເນາະ. ເນື້ອແທ້ປ້າຂອງອີ່ລິນລອງກົງນີ້ ຖາມມັນໂລດນີ້ ມານີ້ຄູ່ມື້ຄູ່ມື້ ວ່າຄັນມາໃຫຍ່ຄັນບໍ່ແດງ ລາວບໍ່ກ້າຮັບ. ໂດຍ. ລາວບໍ່ກ້າຮັບຮີດຮັບຄອງ ບໍ່ໝັ້ນໃຈຄົນຂອງລາວເອງ. ແນ່ ລາວຈົນເວົ້າແລ້ວນະ ເອີ້ນລາວມາຖາມລາວກໍໄດ້ ໄປຖາມໃນສະພາລາວອີກກໍໄດ້. ລາວຈົນ ໂອ້ຍ ບໍ່ຮັບແລ້ວ ໃຫ້ເຂົາເອົາຜົວຄວາຍເມຍຄວາຍຊະ ລາວຈົນເວົ້າ ບໍ່ແມ່ນວ່າພວກເຮົາບໍ່ຢາກແຕ່ງໃດ. ໂອ້ ພໍເຂົ້າໃຈແລ້ວ ພໍເອີ້ນວ່າ ເອີ ແມ່ນໆ ບັດນີ້ FC ກໍດຽວນີ້ອັນຜູ້ຊູ້ຜູ້ຊົນຜູ້ແຍ່ນີ້ແມ່ນຄົນອື່ນພຸ້ນເປັນຜູ້ແຍ່ ແຍ່ຕາຈ່ອຍນີ້ເນາະ. ໂດຍ ໂດຍ. ແລ້ວກໍອັນນັ້ນພວກເຮົາຈັ່ງເວົ້າວ່າໃຜຮັບກໍຢ່າ ພວກເຮົາບໍ່ຕິ ແຕ່ວ່າໃຫ້ມີບົດບັນທຶກໄດ້. ພວກເຮົານີ້ຮັບເສຍບົດບັນທຶກ ພວກເຮົາບໍ່ຫຼີກເລື່ອງລະບຽບຫຼັກການ ພວກເຮົາບໍ່ຫຼີກ. ເອີ ມີແຕ່ວ່າ FC ຜູ້ທີ່ຢາກໃຫ້ນ້ອງນຸ່ງມາຢູ່ນຳຢູ່ພີ້ກໍຫາຍຂ້ອງໃຈແລ້ວ ບໍ່ຮັບເນາະ. ເອີ ບໍ່ຮັບ ຮັບໄປຫຍັງ? ເພາະວ່າທາງອັນນ້ອງໄຊນີ້ກໍຍັງຢູ່ນຳທ່າພໍ່ ໂດຍ ນ້ອງຕຸກກໍຍັງຢູ່ກັບທ່າພໍ່ເປັນຜູ້ປົກຄອງ. ຖ້າໃນອະນາຄົດແບບສອງຄົນສ້າງຄອບຄົວ ຖືວ່າອອກແຕ່ເພິ່ນວ່າຊັ້ນຊະ ສົມມຸດວ່າຢາກເອົານ້ອງມາຢູ່ນຳກໍບໍ່ຂັດດອກຕົວນັ້ນເນາະ ແບບຄັນກຸ້ມກັນອີ່ຫຼີແລ້ວຫັ້ນນະ. ຈັກມື້ໜ້າມື້ໃນວ່າເຮົາບໍ່ຖືກ ແບບວ່າທາງນີ້ເປັນຄອບເປັນຄົວອອກສຳມະໂນເອງຫັ້ນນະເນາະ. ເອີ ເຂົາຮອງຮັບວ່າເປັນຄົນຂອງເຂົາແລ້ວ ເຂົາຮັບກໍບໍ່ວ່າກັນເນາະ. ເອີ ເວົ້າເຖິງໃນອະນາຄົດນະ ເບື້ອງໜ້າຊະ ເປົ່າໃຫ້ເບື້ອງໜ້າ ໂດຍ ມັນບໍ່ ໂດຍ ບໍ່ຖືກ. ໂດຍ ແຕ່ວ່າຕອນນີ້ລະ ເພາະວ່າເດັກນ້ອຍເຂົ້າມານີ້ເຂົາຖືປູຍ່າ ປູຍ່າ ປູຍ່າ ມີຫຍັງເຂົາກໍກິນມາ ກິນຢູ່ພີ້ເລີຍ. ເຂົາວ່າເຮືອນໂຕເອງນະເນາະ ເອີ ເຂົາເຄີຍຢູ່ເດ້. ຄືອີນິກມັນເມືອກໍພໍ່ຄິດຮອດຄືກັນ ບໍ່ແມ່ນບໍ່ຄິດຮອດໃດ ຄືຮອດປານໃດ ຄືຮອດວ່າມາເບິ່ງຊີວິດການເປັນຢູ່ເຂົາເນາະ. ພໍ່ກໍໄປເອົາເມຍໃໝ່ ເອົາໄປຊ້ຳຕາຍເຄິ່ງໜຶ່ງແລ້ວ ແມ່ກໍຕາຍແລ້ວ. ໂດຍ. ເອີ ຖ້າພວກເຮົາບໍ່ເບິ່ງຊິແຍງໃຜ ຈັກເຂົາຊິຢູ່ຈັ່ງໃດ ຈັ່ງວ່າເດັກນ້ອຍອັນນັ້ນກໍໄດ້ໄປເບິ່ງ ຄິດນຳກັນ ງາມໆ ນັ້ນແລ້ວ ຈັ່ງວ່າເຂົາມາຖາມເບິ່ງ ສົມມຸດວ່ານ້ອງໆສອງທ່ານນັ້ນນະຢູ່ບໍ່ໄດ້ ຢາກມາຢູ່ພີ້ແຫຼະ ຊິເຮັດແນວໃດ ກໍຄືໄດ້ຄຳຕອບຈາກພໍ່ແລ້ວເນາະ. ມື້ເຊົ້ານີ້ພໍ່ຖືຂັນໄປຍອມເຖົ້າຍອມແກ່ເລື່ອງອີແຕນີ້ ພວກເຮົາເລີຍວ່າບໍ່ໃຫ້ຍາກ ບັກໄລກໍວ່າບໍ່ຍາກ ເຮົາຊັບເອງ ເຮົາຊັບກະເທີນມັນໄປແຫຼະເນາະ ການຈັດຕັ້ງເຂົາພົວພັນກັນແລ້ວຢູ່ພຸ້ນ. ໂດຍ ໂດຍ ໂດຍ. ລະຫວ່າງນາຍບ້ານກັບນາຍບ້ານຫັ້ນ ຄືເວົ້າງ່າຍໆ ຊັ້ນຫຼາບແຮງແລ້ວ ເບົາອີ່ຫຼີເອີຍ ເຈົ້າພໍ່ກໍໄດ້ບໍ່ຢາກເຮັດໃຫ້ມັນຊ້ຳໆເນາະ. ແຕ່ກໍຍິນດີນຳນ້ອງສອງຄົນ ມີແຕ່ວ່າບໍ່ໃຫ້ຮ້າຍກັນຫັ້ນແຫຼ້ວ. ໂດຍ. ເຂົ້າໃຈຜິດວ່າອັນເດັກນ້ອຍເອົາເດັກນ້ອຍ ວ່າອາຍຸໃກ້ຄຽງກັນ ແທ້ຈິງຜູ້ນີ້ນະໃຫຍ່ແລ້ວເນາະ. ຈິງຜູ້ນີ້ຖືວ່າບັນລຸນິຕິພາວະແລ້ວ ບອກສອນເອົາແລ້ວເມຍເຈົ້າ ເພາະວ່າອັນພໍ່ນ້ອງຕຸກນະ ລາວອຸກຢ້ານລູກບໍ່ໜຶ້ງເຂົ້າລ້າງຖ້ວຍ. ແນ່ ແນ່ ເຫັນບໍ່? ແຕ່ວ່າເລື່ອງໄພ້ເນາະ ໂດຍ ລູກກໍຈະຮູ້ ຟັງຄັກອີຕຸກ ບໍ່ແມ່ນວ່າເປັນລູກສາວ ໃຫ້ເວົ້າຕາມຮີດຕາມຄອງ ແຕ່ເລື່ອງຮັກເລື່ອງນອກມັນເປັນເລື່ອງຕ່າງຫາກ. ໂດຍ. ແຕ່ວ່າເວົ້າເລື່ອງຮີດເລື່ອງຄອງນີ້ ເຂົ້າໃຈວ່າຂ້ອຍມາເປັນໄພ້ເຂົາ ບໍ່ແມ່ນໄດ້ມາເປັນລູກສາວ. ໂດຍ. ຕ້ອງເຮັດຕ້ອງສ້າງ ອັນໃດເຮົາຊິໄດ້ດີ ຊິມີຢູ່ມີກິນກໍຕ້ອງຄົນຄິດ. ໂດຍ. ເຮັດເອົາສ້າງເອົາ ມານີ້ນີ້ ບໍ່ແມ່ນພໍ່ຮ້າຍເດ້ ພໍ່ບອກ. ໂດຍ. ເງິນຄຳເງິນແກ້ວ ຜົວໄດ້ມາ ໄປເຮັດໄຮ່ເຮັດງານມາໄດ້ 200,000 ຫັກໄວ້ຊະ 100,000 100,000 ຊື້ກິນ. ຮູ້ຈັກເກັບ ມື້ອື່ນນີ້ໄດ້ອີກ 200,000 ເອົາມາຫັກໄວ້ ເພື່ອວ່າເຈັບໄຂ້ ມັນບໍ່ບອກເຮົາວ່າມື້ໃດມັນຊິເກີດຂຶ້ນ ເຈັບທ້ອງເຈັບໄສ້ ມັນບໍ່ບອກ. ແມ່ນ ຄັນເຈັບແມ່ນບໍ່? ແມ່ນແຫຼະ. ເຈົ້າຊິກູ້ໃຜຢືມໃຜສະໄໝນີ້ ເຂົາເຈົ້າມີງົວເຕັມຄອກແມ່ນ ເຂົາໃຫ້ຢູ່ ໂອ້ ເອົາງົວມັນບໍ່ໄດ້ ທຸກຍາກປາກໝອງຄືເຮົານີ້ ຖາມມັນໂລດ ພໍ່ບອກພໍ່ສອນບໍ່ແມ່ນງ່າຍ. ແຕ່ອີແທ້ມັນເກີນ. ໂດຍ ເອົາບໍ່ຢູ່ອີ່ຫຼີເນາະ. ໂອ້ຍ ຢ່າເວົ້ານະ. ມີແຕ່ວ່າຟັງຄວາມເພິ່ນເດີ ນ້ອງຕຸກເດີ ເພິ່ນໃຫ້ມາເປັນໄພ້ເພິ່ນ ກໍຮູ້ຈັກປູ່ຍ່າປ້າລຸງ ໄດ ບໍ່ແມ່ນເດ້ ມີສິ່ງດຽວນີ້ລະ ພໍ່ເຈົ້າອຸກຢ້ານລູກນ້ອຍ ລູກຕົວເອງຍັງນ້ອຍ ລະບໍ່ຈັກທີບ. ກໍຫຼາຍຄົນຢູ່ຜູ້ເມັ້ນກໍໄດ້. ໃຫຍ່ນະ ໃຫຍ່ແລ້ວ ໂອ້ຍ ບໍ່ ເນາະ ຕາຈອຍລາວກໍຄິດຜິດ. ບໍ່ເປັນຫຍັງ ບໍ່ມີໃຜຊິຂ້າຄົນ ບໍ່ມີໃຜຕີຄົນ ແຕ່ແນ່ນອນມາຢູ່ນຳເຂົາ ຄັນວ່າໄປບໍ່ສ້າງຫຍັງມາງາມ ກໍເຂົາກໍຕ້ອງເວົ້າ ຢູ່ນຳໃຜຄືກັນ ຢູ່ນຳແມ່ພວກລູກຄືກັນ. ແມ່ນ. ຖ້າມື້ນັ່ງກິນນອນກິນນີ້ ຫ້ວຍ ເອີຍ ມັນກໍບໍ່ຖືກແລ້ວເນາະ ເວົ້າກັນແມ່ນບໍ່? ແຕ່ບໍ່ໝາຍວ່າຈົນວ່າລົ້ນບ່າເຫຼືອແຮງ ຈົນວ່າມັນກໍບໍ່ມີດອກ. ໂດຍ ໂດຍ. ເຂົາກໍຄິດເຫັນກັນວ່າພໍ່ແມ່ເຂົາບໍ່ມີນີ້ ຄຳພ້າຄຳພອຍນີ້ ເຂົາກໍຄິດຄືກັນ. ມີແຕ່ວ່າໂທລະສັບກໍບໍ່ຫຼິ້ນກະດັກກະດໍ ໃຫ້ຫຼິ້ນເປັນເວລາເດີນາງຕຸກເດີ. ເປັນໄດ FC ເພິ່ນຄອມເມັນວ່າ ເຫັນຍາມໃດຈັບຫຼິ້ນແຕ່ໂທລະສັບ ບໍ່ໄດ້ໃດ ແບບວ່າ ຫຼາຍຄົນໄດ໋ທວງຕັກເຕືອນເຂົ້າມານະ. ບໍ່ແມ່ນແຕ່ພໍ່ບອກໄດ໋ ລູກເອີຍ. ຫຼາຍຄົນ. ພໍ່ຍ່າໂທແຊັດມາແຫຼະ ກໍເລີຍເຂົ້າໄປຟັງ. ກໍອັນນັ້ນແລ້ວ ເວົ້າໄວ້ເນາະ ຖ້າເຫດການມັນເກີດຂຶ້ນ ເປັນວຽກ ເພິ່ນບອກນັ້ນ ບໍ່ແມ່ນວ່າບໍ່ໃຫ້ເບິ່ງ ບໍ່ໃຫ້ເບິ່ງ ມັນບໍ່ແມ່ນ. ບໍ່ແມ່ນວ່າບໍ່ໃຫ້ຈັບໃຫ້ບ່າຍຈັກດີ້ ຫຼິ້ນຈົນບໍ່ມີເວລາຢຸດເວລາເຊົານີ້ກໍບໍ່ໂຍ ມັນກໍຜິດເນາະ. ມັນກໍບໍ່ຖືກແລ້ວ ຮອດເວລາໜຶ້ງເຂົ້າແລ້ວຍັງຕິງໆ ເວລາລ້າງຖ້ວຍແລ້ວກໍຍັງບໍ່ໃສ່ໃຈ ມັນກໍບໍ່ໄດ້ແຫຼະ. ເອົາ ຖືວ່າໄດ້ຮັບຮູ້ແລ້ວກໍທາງພໍ່ຈ້ອຍຄືຊິສະບາຍໃຈແລ້ວ ເພິ່ນວ່າຢ້ານທາງນີ້ອັນບໍ່ຮັບ. ໂດຍ ໂດຍ. ມາຮ້ອງມາຂໍເພິ່ນວ່າ ກໍໃຫ້ສະບາຍໃຈກັນທັງສອງຝ່າຍປານນີ້ເນາະ. ທາງນີ້ ໜ້າຈະ ເພິ່ນກໍໜ້າຈະພ້ອມມີຜູ້ຮັບແລ້ວ ເພາະວ່າໄດ້ຍິນເພິ່ນວ່າຊິຊວນຜູ້ໃຫຍ່ມາຜູ້ໜຶ່ງ ມາໄຂວ້ຄືແຕ່ພໍ່ວ່າລະ ຈະກ່ອນ. ເອົາໂລດ. ໂດຍ. ບໍ່ເປັນຫຍັງ. ພ້ອມເນາະ. ເອົາ ຊິເປັນຫຍັງ ໃຜຊິຮູ້ຮີດຄອງເນາະ. ໂດຍ. ເອົາຄົນລ້າໆບໍ່ມີດອກໃນໂລກນີ້. ໂດຍ. ບໍ່ມີໃຜຢາກລຶບຮີດຄອງປະເພນີດອກເນາະ. ຈົບຄລິບແລ້ວບາດນີ້. ຈົບຄລິບຄືກັນ ໃຜກໍ ຈັ່ງໃດກໍຂອບໃຈນ້ອງໆເດີ ແລ້ວກໍ ໂດຍ ພໍ່ນຳ. ໂດຍ ໂດຍ ຢູ່ດີມີແຮງ ຂອບໃຈຫຼາຍໆ ໂດຍ. ໃຫ້ຮັກແພງກັນບັດນີ້ ນາງຕຸກກໍໄດ້ເດີ. ໂດຍ. ບໍ່ໃຫ້ຜິດກັນ. FC ກໍຜູ້ທີ່ລໍລຸ້ນກໍຄືຊິຫາຍຂ້ອງໃຈແລ້ວເນາະ. ແລ້ວກໍຢ່າເຂົ້າໃຈຜິດອີກ ຜູ້ນ້ອຍນະເປັນອ່າວ ພີ່ນ້ອງເນາະ. ແມ່ນ ບັກໄປບັກໜຶ່ງແມ່ນອ່າວ. ໂດຍ ໂອເຄ ບາດນີ້ ສະບາຍດີ. ໂດຍ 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 ສະບາຍດີອີກຄັ້ງ. ໂອເຄ ພີ່ນ້ອງເນາະ. ບາງຄົນຄື